ນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດຂຶ້ນຢູ່ໂຮງຮຽນ ມສ ວຽງຈັນ ໃນທ້າຍອາທິດຜ່ານມາ, ແມ່ນໄດ້ຮັບຟັງການລາຍງານກ່ຽວກັບຄາດໝາຍສູ້ຊົນ ແລະ ແຜນວຽກຈຸດສຸມຂອງວຽກງານສຶກສາ, ວິທະຍາສາດ ແລະ ກິລາທົ່ວນະຄອນຫຼວງວຽງຈັນ. ສຳລັບສົກຮຽນ 2025-2026 ນີ້, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈະສູ້ຊົນປັບປຸງສະພາບແວດລ້ອມຂອງສະຖານການສຶກສາແຕ່ລະແຫ່ງ ໃຫ້ມີຄວາມໜ້າດຶງດູດແກ່ຜູ້ຮຽນ, ມີຫ້ອງຮຽນ ICT, ຫ້ອງທົດລອງວິທະຍາສາດປັນຍາປະດິດ, ຮູ້ໝູນໃຊ້ວິທະຍາສາດເຂົ້າໃນການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ນັບມື້ນັບແຂງແຮງ ແລະ ທົ່ວເຖິງ, ມີຫ້ອງຮຽນພາສາສາກົນ, ສຸມໃສ່ແກ້ໄຂບັນຫາການປະລະການຮຽນຂອງນັກຮຽນໃນແຕ່ລະຊັ້ນໃຫ້ຫຼຸດໜ້ອຍຖອຍລົງ. ດ້ວຍການສົມທົບກັບຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ອຳນວຍການໂຮງຮຽນ ແລະ ອົງການປົກຄອງທ້ອງຖິ່ນ ເພື່ອປຸກລະດົມ ແລະ ສ້າງເງື່ອນໄຂໃຫ້ນັກຮຽນທີ່ປະລະການຮຽນໄດ້ກັບເຂົ້າມາຮຽນຄືນ, ຢ່າງໜ້ອຍໃຫ້ຈົບການສຶກສາພາກບັງຄັບຊັ້ນມັດທະຍົມຕອນຕົ້ນ. ພ້ອມນັ້ນກໍຈະໄດ້ສືບຕໍ່ສູ້ຊົນຈັດຕັ້ງການບຳລຸງຊັ້ນມັດທະຍົມຕອນຕົ້ນ, ຕອນປາຍ ແລະ ຝຶກອົບຮົມວິຊາຊີບໃຫ້ແກ່ຊາວໜຸ່ມ, ຍິງໜຸ່ມໃນດ້ານຕ່າງໆ, ສຸມໃສ່ຈັດຕັ້ງຜັນຂະຫຍາຍວຽກງານວິທະຍາສາດໃຫ້ກວ້າງຂວາງເຂົ້າໃນວຽກງານການສຶກສາ ແລະ ທົ່ວປວງຊົນໄດ້ຮັບຮູ້ເຂົ້າໃຈຕໍ່ພາລະບົດບາດຂອງວຽກງານດັ່ງກ່າວ ແລະ ໂຄສະນາເຜີຍແຜ່ເຊື່ອມຊຶມບັນດານິຕິກຳທີ່ກ່ຽວຂ້ອງ ໃຫ້ຄະນະຮັບຜິດຊອບແຕ່ລະຂັ້ນ ຕາມການແບ່ງຂັ້ນຄຸ້ມຄອງ ເພື່ອຈັດຕັ້ງຜັນຂະຫຍາຍມະຕິເລກທີ 09/ລບ ຂອງລັດຖະບານ ກ່ຽວກັບການແກ້ໄຂການຂາດແຄນຄູສອນ, ການປະລະການຮຽນ ແລະ ວິທີການຊຸກຍູ້ສົ່ງເສີມການເຂົ້າຮຽນສາຍວິຊາຊີບ ແລະ ການສຶກສາຊັ້ນສູງໃຫ້ຫຼາຍຂຶ້ນຢ່າງແຂງແຮງ, ຈັດຕັ້ງຜັນຂະຫຍາຍສາມຂໍ້ແຂ່ງຂັນທີ່ກະຊວງສຶກສາວາງອອກໃຫ້ມີຜົນສຳເລັດ, ສູ້ຊົນຈັດຕັ້ງບຳລຸງຍົກລະດັບວິຊາສະເພາະໃຫ້ແກ່ຄູອາຈານ ແລະ ຜູ້ບໍລິຫານການສຶກສາໃຫ້ໄດ້ຢ່າງທົ່ວເຖິງ, ເອົາໃຈໃສ່ໃນການຝຶກແອບ, ຝຶກຊ້ອມນັກກິລາ ເພື່ອກຽມຄວາມພ້ອມເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານກິລາແຫ່ງຊາດພາລາເກມຄັ້ງທີ 4 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບ. ເພື່ອເປັນການສືບສານອະນຸລັກຮັກສາຮີດ 12 ຄອງ 14 ປະເພນີລາວ, ທັງເປັນການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າພາຍໃນເມືອງ ແລະ ເປັນການປະກອບສ່ວນຢ່າງແຂງແຮງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ເມືອງຂວາ ແຂວງຜົ້ງສາລີ ຈະໄດ້ມີການຈັດງານແຂ່ງຂັນຊ່ວງເຮືອຂຶ້ນໃນວັນທີ 8 ຕຸລາ 2025 ຢູ່ທີ່ຜາມໄຊທ່ານ້ຳອູ, ໂດຍການເປັນປະທານການຈັດງານຂອງທ່ານ ສອນສະໜຸກ ສີສຸລາດ ເລຂາຄະນະບໍລິຫານງານພັກເມືອງ ແລະ ໃຫ້ກຽດເຂົ້າຮ່ວມຂອງພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຜົ້ງສາລີ, ມີແຂກທີ່ຖືກເຊີນຈາກການນຳຂອງແຂວງ, ຂອງເມືອງ, ບັນດາເມືອງອ້ອມຂ້າງ, ອະດີດການນຳຂອງແຂວງ, ຂອງເມືອງ, ພະນັກງານອາວຸໂສ, ຜູ້ຊົງຄຸນວຸດທິ, ບັນດາບໍລິສັດ, ນັກທຸລະກິດ, ພໍ່ຄ້າຊາວຂາຍ ແລະ ອົງການປົກຄອງບ້ານ, ຕະຫຼອດຮອດສີພາຍ ພ້ອມດ້ວຍມວນຊົນຊາວເມືອງຂວາເຂົ້າຮ່ວມຢ່າງຫຼວງຫຼາຍ. ທ່ານ ຄຳໄລ ສຸທິພອນ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານຄວາມພ້ອມການກະກຽມຈັດງານບຸນປະເພນີປະຈຳປີ 2025. ຈາກນັ້ນ, ທ່ານ ສອນສະໜຸກ ສີສຸລາດ ໄດ້ກ່າວເປີດພິທີຢ່າງເປັນທາງການ, ເຊິ່ງບາງຕອນທ່ານໄດ້ໃຫ້ຮູ້ວ່າ, ການຈັດງານບຸນຊ່ວງເຮືອປະເພນີຂອງປີນີ້ ແມ່ນເປັນປີເລີ່ມຕົ້ນໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 16 ຂອງອົງຄະນະພັກເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 4 ຂອງເມືອງ ແລະ ເພື່ອເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງທ້ອງຖິ່ນທີ່ເຄີຍປະຕິບັດກັນມາເປັນເວລາຍາວນານ ແລະ ທັງເປັນການເສີມສ້າງຄວາມສາມັກຄີຮັກແພງລະຫວ່າງປະຊາຊົນ ແລະ ຊັ້ນຄົນຕ່າງໆ ໃຫ້ເປັນປຶກແຜ່ນແໜ້ນໜາ ເພື່ອເປັນການຊຸກຍູ້ສົ່ງເສີມແຫຼ່ງທ່ອງທ່ຽວທັງພາຍໃນເມືອງ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ ແລະ ທັງເປັນການສ້າງບັນຍາກາດໃຫ້ມີຄວາມເບີກບານມ່ວນຊື່ນ. ການຈັດງານບຸນຊ່ວງເຮືອປະຈຳປີ 2025 ນີ້ ແມ່ນຄົບຮອບ 38 ປີ, ໂດຍໄດ້ມີເຮືອເຂົ້າຮ່ວມແຂ່ງຂັນທັງໝົດ 12 ລຳ ເພື່ອເປັນການເຜີຍແຜ່ວັດທະນະທຳຮີດຄອງປະເພນີອັນດີງາມ ໃຫ້ແຂກຕ່າງດ້າວ, ຊາວຕ່າງແດນຮັບຮູ້, ເປັນການດຶງດູດສ້າງເງື່ອນໄຂ ໃຫ້ແກ່ການທ່ອງທ່ຽວໄດ້ຮັບການຂະຫຍາຍຕົວດີຂຶ້ນ. ໃນໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວນີ້, ທ່ານ ສອນສະໜຸກ ສີສຸລາດ ແລະ ພົນຕີ ສົມພອນ ມິດຕະພອນ ພ້ອມດ້ວຍບັນດາແຂກ ກໍໄດ້ຮ່ວມກັນຕັດແຖບຜ້າເປີດງານແຂ່ງຂັນຊ່ວງເຮືອປະຈຳປີ 2025 ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນ. ຫຼັງຈາກນັ້ນ ຄະນະກຳມະການກໍໄດ້ທຳການແຂ່ງຂັນຊ່ວງເຮືອຢ່າງເປັນທາງການ. ໂດຍຜົນການແຂ່ງຂັນຊ່ວງເຮືອໃນງານບຸນອອກພັນສາປະວໍລະດາໃນປີນີ້ ໂດຍການແຂ່ງຂັນເຮືອຊ່ວງປະເພດຊາຍຊະນະເລີດ ໄດ້ແກ່ເຮືອປະເພນີຊາຍບ້ານສິນໄຊ ໄດ້ຮັບເງິນສົດ 10 ລ້ານກີບ ແລະ ຂັນໜຶ່ງໜ່ວຍ. ອັນດັບທີສອງ ໄດ້ແກ່ເຮືອຫາດເດື່ອ ໄດ້ຮັບເງິນສົດ 8 ລ້ານກີບ ແລະ ຂັນໜຶ່ງໜ່ວຍ. ອັນດັບທີສາມ ໄດ້ແກ່ເຮືອບ້ານເມືອງຂວາ ໄດ້ຮັບເງິນສົດ 6 ລ້ານກີບ ແລະ ອັນດັບທີສີ່ ໄດ້ແກ່ເຮືອຊ່ວງບ້ານນາຕຸນ ໄດ້ຮັບເງິນສົດ 4 ລ້ານກີບ. ນອກຈາກນີ້ຍັງມີລາງວັນຊົມເຊີຍມອບໃຫ້ບັນດາເຮືອຊ່ວງທີ່ເຂົ້າຮ່ວມ ບ້ານລະ 3 ລ້ານກີບ. ກິດຈະກຳຈັດຂຶ້ນໃນວັນທີ 11 ຕຸລາ 2025 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ແກ້ວອຸດອນ ບຸດສິງຄອນ ຮອງເຈົ້າແຂວງແຂວງຄຳມ່ວນ, ມີບັນດາທ່ານໃນຄະນະການນຳຂັ້ນແຂວງ, ການນຳເມືອງທ່າແຂກ ພ້ອມດ້ວຍພາກສ່ວນຕາງໜ້າພະແນກການ, ອົງການຈັດຕັ້ງສັງຄົມ ທັງພາກລັດ ແລະ ເອກະຊົນ ອ້ອມຂ້າງແຂວງເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານ ແກ້ວອຸດອນ ບຸດສິງຄອນ ໄດ້ຍົກໃຫ້ເຫັນໂດຍສັງເຂບກ່ຽວກັບວັນການທູດລາວ, ເຊິ່ງກົງກັບວັນທີ 12 ຕຸລາຂອງທຸກໆປີ, ເປັນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງວຽກງານການທູດລາວ, ເຊິ່ງຕິດພັນຢ່າງສະໜິດແໜ້ນກັບຂະບວນການປະຕິວັດປົດປ່ອຍຊາດ, ເປັນການລະນຶກເຖິງຄຸນງາມຄວາມດີ ແລະ ຜົນງານອັນລ້ຳຄ່າຂອງປະຊາຊົນລາວ, ວີລະຊົນຜູ້ໃຝ່ຫາຄວາມເປັນເອກະລາດແຫ່ງຊາດ ແລະ ຮັກຫອມສັນຕິພາບ ໄດ້ປະກາດເອກະລາດ ແລະ ແນວທາງນະໂຍບາຍການຕ່າງປະເທດຂອງຕົນ ໃຫ້ປະຊາຄົມໂລກໄດ້ຮູ້, ທັງໄດ້ຫວນຄືນໃຫ້ເຫັນເຖິງຜົນງານການເຄື່ອນໄຫວຕະຫຼອດໄລຍະແປດທົດສະວັດທີ່ຜ່ານມາ ຂອງວຽກງານການທູດການຕ່າງປະເທດຢູ່ ສປປ ລາວ, ເພື່ອໃຫ້ທຸກພາກສ່ວນທີ່ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈຢ່າງຖືກຕ້ອງຕໍ່ແນວທາງນະໂຍບາຍຂອງພາກລັດ ໃນການພັດທະນາວຽກງານດັ່ງກ່າວແຕ່ລະໄລຍະ. ທັງຖືໂອກາດນີ້ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຈິງໃຈມາຍັງບັນດາທ່ານການນຳພາກລັດ ແລະ ບັນດາຕາງໜ້າຂະແໜງການທຸກພາກສ່ວນ ທີ່ໄດ້ເສຍສະຫຼະເວລາເຂົ້າຮ່ວມໃນກິດຈະກຳຢ່າງເພື່ອສຸຂະພາບຄັ້ງນີ້, ເປັນການສ່ອງແສງເຖິງຄວາມປາດຖະໜາທີ່ຢາກມີສຸຂະພາບແຂງແຮງ, ມີກຳລັງວັງຊາເພື່ອສືບຕໍ່ປະຕິບັດພາລະກິດ ແລະ ໜ້າທີ່ວຽກງານອັນມີກຽດສະຫງ່າຂອງຕົນ ໃຫ້ສຳເລັດຕາມຈຸດປະສົງເປົ້າໝາຍ. ໃນການຍ່າງຄັ້ງນີ້ແມ່ນໄດ້ເລີ່ມຕົ້ນຈາກສຳນັກງານຫ້ອງວ່າການເມືອງທ່າແຂກ ໄປຫາສີ່ແຍກໂຮງແຮມໄຊລືດີ ແລ້ວສືບຕໍ່ຍ່າງໄປຫາສີ່ແຍກ ປກສ ແຂວງ, ລ້ຽວຂວາໄປຜ່ານສີ່ແຍກໄຟແດງສຶກສາ, ມຸ່ງໜ້າສູ່ຫໍຈາລຶກວີລະກຳ 21 ມີນາ ແລ້ວຍ່າງລ້ຽວຂວາໄປສູ່ຈຸດໝາຍເດີມທີ່ຈຸດເລີ່ມຕົ້ນທີ່ສຳນັກງານຫ້ອງວ່າການເມືອງທ່າແຂກ, ລວມໄລຍະທາງປະມານ 4 ກິໂລແມັດ. ກິດຈະກຳການຍ່າງໃນຄັ້ງນີ້ ນອກຈາກເປັນການສ້າງຂະບວນການສະເຫຼີມສະຫຼອງວັນສຳຄັນຂອງພັກ, ຂອງຊາດແລ້ວ, ຍັງເປັນການອອກກຳລັງກາຍທີ່ດີເພື່ອສຸຂະພາບທີ່ເຂັ້ມແຂງ ແລະ ສືບຕໍ່ຮ່ວມມືກັນເພື່ອອະນາຄົດທີ່ດີອີກດ້ວຍ. ດັ່ງກ່າວ, ໃນວັນທີ 13 ຕຸລາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ແລະ ໃນຮູບແບບອອນລາຍທາງໄກ, ໂດຍການເຂົ້າຮ່ວມຂອງທ່ານນາງ ວິໄລພອນ ແກ້ວໂພໄຊ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ແລະ ທ່ານນາງ ຈິນ ທີແທງ ຮອງປະທານຜູ້ປະຈຳການສະຫະພັນແມ່ຍິງນະຄອນໂຮຈິມິນ ສສ ຫວຽດນາມ, ພ້ອມດ້ວຍຜູ້ຕາງໜ້າຫ້ອງວ່າການ, ພະແນກການຕ່າງປະເທດ, ໂຄສະນາອົບຮົມ, ສະຫະພັນກຳມະບານ, ຄະນະຊາວໜຸ່ມ, ພະແນກແຮງງານ ແລະ ສະຫວັດດີການສັງຄົມ, ສູນພັດທະນາສີມືແຮງງານ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານນາງ ວິໄລພອນ ແກ້ວໂພໄຊ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ກ່າວໃຫ້ຮູ້ເຖິງຈຸດປະສົງ ແລະ ຄວາມເປັນມາໃນການເປີດຊຸດຝຶກອົບຮົມໃນຄັ້ງນີ້ວ່າ, ອີງຕາມບົດບັນທຶກຊ່ວຍຈຳລະຫວ່າງສະຫະພັນແມ່ຍິງນະຄອນຫຼວງວຽງຈັນ ແລະ ສະຫະພັນແມ່ຍິງນະຄອນໂຮຈິມິນ ລົງໃນວັນທີ 29 ສິງຫາ 2022, ອີງຕາມແຜນວຽກຈຸດສຸມ ແຜນພັດທະນາແມ່ຍິງນະຄອນຫຼວງວຽງຈັນ 5 ປີ, ແປດເປົ້າໝາຍ, ເຊິ່ງວຽກງານດັ່ງກ່າວນີ້ແມ່ນນອນຢູ່ໃນເປົ້າໝາຍທີ 3, ແມ່ຍິງລາວບັນດາເຜົ່າມີວິຊາຊີບ, ມີວຽກເຮັດງານທຳ, ສາມາດເຂົ້າເຖິງແຫຼ່ງທຶນທີ່ຖືກກົດໝາຍ, ສ້າງເສດຖະກິດຄອບຄົວ, ເປັນຜູ້ປະກອບການທຸລະກິດຂະໜາດນ້ອຍ ຕາມເສດຖະກິດເອກະລາດເປັນເຈົ້າຕົນເອງ. ໃນປີ 2023 ຜ່ານມານັ້ນ, ໄດ້ຮັບການຊ່ວຍເຫຼືອຈາກສະຫະພັນແມ່ຍິງນະຄອນໂຮຈິມິນ ສສ ຫວຽດນາມ, ໂດຍໄດ້ຝຶກອົບຮົມວິຊາຕັດຫຍິບ ແລະ ເສີມສວຍ. ແລະ ມື້ນີ້ແມ່ນເປັນມື້ທີ່ມີຄວາມໝາຍຄວາມສຳຄັນ ທີ່ໄດ້ມີໂອກາດໄດ້ຮັບການຊ່ວຍເຫຼືອອີກຄັ້ງ ຈາກສະຫະພັນແມ່ຍິງນະຄອນໂຮຈິມິນ ໃນການຈັດຝຶກອົບຮົມຍົກລະດັບວິຊາເສີມສວຍ, ໂດຍສະເພາະແມ່ນການເຮັດເລັບເຈວ, ຍືດຜົມເຄລາຕິນ ແລະ ສະປາຜົມເຄລາຕິນ. ການເສີມສວຍກໍແມ່ນສິ່ງໜຶ່ງທີ່ສຳຄັນ, ເພາະວ່າຄົນໃນປັດຈຸບັນມັກຄວາມສວຍຄວາມງາມ, ໃນເວລາໄປບຸນໄປງານຕ່າງໆ ແມ່ນລ້ວນແລ້ວແຕ່ເຂົ້າຮ້ານເສີມສວຍ ແລະ ການນຸ່ງຖືໃນປັດຈຸບັນກໍເຊັ່ນດຽວກັນ. ການຝຶກອົບຮົມໃນຄັ້ງນີ້ເອີ້ນວ່າຍົກລະດັບສີມືໃຫ້ຜູ້ທີ່ເປັນແລ້ວ, ທີ່ໄດ້ຈັດຕັ້ງປະຕິບັດມາແລ້ວ, ປະກອບອາຊີບເປັນຂອງຕົນເອງແລ້ວ, ພຽງແຕ່ມາຍົກລະດັບສີມື, ເພີ່ມຄວາມຮູ້ຂອງຕົນເອງ ເພື່ອເຮັດໃຫ້ມີຄວາມຊຳນິຊຳນານຂຶ້ນຕື່ມ ແລະ ໃຫ້ມີຄວາມເອົາໃຈໃສ່ຕໍ່ກັບວິຊາທີ່ຕົນເອງຮຽນ ໃຫ້ສຳເລັດຕາມລະດັບຄາດໝາຍ, ຍາດແຍ່ງເອົາຄວາມຮູ້ນຳຄູຝຶກທີ່ໄດ້ຖ່າຍທອດໃຫ້ ໃຫ້ໄດ້ຫຼາຍທີ່ສຸດ. ສະນັ້ນ, ເຮັດແນວໃດບ້ານຝຶກອົບຮົມຄັ້ງນີ້ຈະເດີນແມ່ນແລ່ນສະດວກ ໃຫ້ພ້ອມກັນຕັດສິນໃຈລົງມືເຮັດໃຫ້ສຳເລັດຕາມຄາດໝາຍ ແລະ ມີຄຸນນະພາບທີ່ດີຂຶ້ນເທື່ອລະກ້າວ. ພ້ອມນີ້, ສະຫະພັນແມ່ຍິງນະຄອນຫຼວງຈັນ ໄດ້ຂອບໃຈມາຍັງສະຫະພັນແມ່ຍິງນະຄອນໂຮຈິມິນ ທີ່ໄດ້ມາຊ່ວຍເຫຼືອທາງດ້ານທຶນຮອນ ໂດຍການສົ່ງຄູຝຶກທີ່ມີຄວາມຊຳນິຊຳນານ ມາຖອດຖອນບົດຮຽນອັນລ້ຳຄ່າໃຫ້ທາງນັກຮຽນ ກໍຄືຄູຝຶກຂອງພວກເຮົາ. ຫວັງຢ່າງຍິ່ງວ່າ ຄວາມຮັກແພງເອື້ອຍນ້ອງ, ເພື່ອນມິດສະຫາຍ ຄົງຈະບໍ່ສິ້ນສຸດພຽງເທົ່ານີ້ ແລະ ຫວັງຢ່າງຍິ່ງວ່າ ສະຫະພັນແມ່ຍິງທັງສອງນະຄອນ ຈະໄດ້ຮ່ວມມືກັນຈັດຕັ້ງປະຕິບັດວຽກງານໃນຕໍ່ໜ້າຕື່ມອີກ. ໄຕມາດ 3 ເດືອນ ແລະ ໄດ້ອອກພັນສາປະວໍລະນາມາເປັນເວລາພຽງບໍ່ເທົ່າໃດວັນ, ທາງຄະນະສະມາຄົມຜູ້ອາຍຸສູງ ຮ່ວມກັບອຳນາດການປົກຄອງບ້ານໂຊກປ່າຫຼວງ, ຊາວພຸດທະສາສະນິກະຊົນກໍໄດ້ພ້ອມພຽງກັນຕັ້ງກອງກະຖິນມະຫາສາມັກຄີ ເພື່ອທອດຖວາຍແດ່ພະສົງທີ່ຈຳພັນສາຄົບຕາມໄຕມາດ, ເຊິ່ງເປັນການຈັດງານບຸນທີ່ຖືກຕ້ອງ ແລະ ຢູ່ໃນໄລຍະເວລາທີ່ໄດ້ກຳນົດໄວ້ຄື ໄລຍະ 1 ເດືອນ ນັບແຕ່ຈາກມື້ອອກພັນສາເປັນຕົ້ນໄປ ຫຼື ລະຫວ່າງມື້ບຸນຊ່ວງເຮືອທ່າວະຈັນ ຈົນໄປເຖິງບຸນນະມັດສະການພະທາດຫຼວງວຽງຈັນ ແມ່ນເປັນໄລຍະແຫ່ງການຈັດງານບຸນກະຖິນຂອງຊາວພຸດ. ສະນັ້ນ, ທາງວັດມະຫາພຸດທະວົງສາປ່າຫຼວງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຈຶ່ງກຳນົດຈັດໃສ່ໃນວັນທີ 10 ຫາ 11 ຕຸລາ 2025 ໂດຍໃນວັນທີ 10 ແມ່ນເປັນມື້ຮັ່ງຫາກະກຽມຕັ້ງກອງກະຖິນ, ຖວາຍທານ ແລະ ປະດັບປະດາສະຖານທີ່. ຕໍ່ມາໃນວັນທີ 11 ຕຸລາ ໃນຕອນເຊົ້າ ແມ່ນໄດ້ມີພິທີຕັກບາດຕາມຮີດຄອງປະເພນີ ທີ່ໄດ້ເຕົ້າໂຮມຊາວພຸດທະສາສະນິກະຊົນໄດ້ມາພ້ອມກັນຕັກບາດ ກ່ອນກ້າວໄປສູ່ການຕັ້ງຂະບວນແຫ່ກອງກະຖິນມະຫາສາມັກຄີ ພ້ອມເຄື່ອງບໍລິວານເຂົ້າຫາວັດ ແລະ ແຫ່ອ້ອມສາລາປະຕິບັດທຳສາມຮອບ ກ່ອນນຳໄປທອດຖວາຍແດ່ພະສົງພາຍໃນວັດ. ເຊິ່ງໃຫ້ຄວາມເມດຕາເຂົ້າຮ່ວມເປັນປະທານພິທີໂດຍພະອາຈານອະທິປະໄຕ ໄມຕີຈິດ, ຄະນະບໍລິຫານງານສູນກາງ, ຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານ ສອງແກ້ວ ວໍລະກຸມານ, ເຈົ້າອະທິການວັດມະຫາພຸດທະວົງສາປ່າຫຼວງ. ນອກນີ້ຍັງມີພະສົງຈາກຝັ່ງປະເທດເພື່ອນບ້ານເມດຕາເຂົ້າຮ່ວມໂດຍ ພະອາຈານມະຫາສຸລັດ ອັກຂະລະຕະໂນ, ຕົວແທນຄະນະສົງວັດພະທຳມະກາຍ ປະເທດໄທ ທີ່ໄດ້ນຳເອົາປັດໄຈມາຖວາຍ ແລະ ເຂົ້າຮ່ວມໃນງານບຸນ ຕະຫຼອດຮອດເຈົ້າພາບເຈົ້າສັດທາ ຈາກສະມາຄົມຜູ້ອາຍຸສູງເມືອງສີສັດຕະນາກ, ຄອບຄົວປະລິນຍາເອກ ພອນປະເສີດ ອິນທະສອນ, ປະທານກຸ່ມບໍລິສັດ 3S ພັດທະນາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມຈຳນວນຫຼວງຫຼາຍ. ລວມຍອດປັດໄຈໄດ້ທັງໝົດ 300 ກວ່າລ້ານກີບ, ໂດຍປັດໄຈສ່ວນນີ້ແມ່ນຈະນຳໄປສືບຕໍ່ກໍ່ສ້າງສາລາພັກສົບທີ່ພວມກໍ່ສ້າງໃນປັດຈຸບັນໃຫ້ສຳເລັດ. ຈະເລີນສຸກຈະເລີນທຳ ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ. ອາດຕະມາພາບຊື່ພະອາຈານ ເກດສະໜາ ພົມຫຼວງສີ, ຄະນະ ຫຼືວ່າສະມາຊິກວັດໂຊກປ່າຫຼວງ. ມື້ນີ້ກໍຖືວ່າເປັນມື້ທີ່ມີຄວາມໝາຍຄວາມສຳຄັນສຳລັບວັດໂຊກປ່າຫຼວງເຮົາ ເນື່ອງຈາກວ່າມີງານ ຫຼືວ່າງານບຸນກອງກະຖິນສາມັກຄີ ເຊິ່ງເປັນເຈົ້າພາບເຈົ້າສັດທາໂດຍຄະນະສະມາຄົມຄົນສູງອາຍຸ ຫຼືວ່າຜູ້ສູງອາຍຸເມືອງສີສັດຕະນາກ ນະຄອນຫຼວງວຽງຈັນ ຮ່ວມກັບບ້ານໂຊກປ່າຫຼວງ ໄດ້ພ້ອມພຽງຮຽງໜ້າກັນ ໄດ້ມີຄວາມສາມັນສາມັກຄີຈັດງານບຸນມະຫາກະຖິນນີ້ຂຶ້ນມາ ເພື່ອທີ່ຈະຂົນຂວາຍ ແລະ ກະລະດົມທຶນການກໍ່ສ້າງສາລາພັກສົບ ເຊິ່ງວັດໂຊກປ່າຫຼວງກຳລັງມີການກໍ່ສ້າງສາລາພັກສົບ ທີ່ຍັງບໍ່ທັນສຳເລັດເສັດສິ້ນ. ເພາະສະນັ້ນ ກອງກະຖິນດັ່ງກ່າວນີ້ ການທີ່ຈະເກີດກອງກະຖິນ ຫຼືວ່າບຸນມະຫາກະຖິນສາມັກຄີນີ້ຂຶ້ນມາ ກໍເນື່ອງຈາກຄວາມສາມັກຄີເປັນຈຸດໜຶ່ງໃຈດຽວກັນຂອງຊາວພຸດ ທີ່ມີຄວາມແຮງກ້າ ມີຄວາມສັດທາອັນແຮງກ້າໃນບໍວອນພະພຸດທະສາສະໜາ ໂດຍສະເພາະແມ່ນເຈົ້າພາບເຈົ້າສັດທາຂອງສະມາຄົມຜູ້ສູງອາຍຸ ຮ່ວມກັບບ້ານໂຊກປາຫຼວງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ພ້ອມພຽງຮຽງໜ້າກັນສ້າງກອງກະຖິນສາມັກຄີໜຶ່ງກອງ ເພື່ອທອດຖວາຍທີ່ວັດມະຫາພຸດທະວົງສາໂຊກປາຫຼວງ. ມື້ນີ້ກໍມີຍາດໂຍມຊາວພຸດທະບໍລິສັດທັງຫຼາຍ ຈາກບ້ານໃກ້ຊິດ ມິດໃກ້ຄຽງ ມາຮ່ວມກັນຕັກບາດ ແລະ ເວລາ 9 ໂມງກໍມີການແຫ່ກອງກະຖິນ ແຫ່ຕົ້ນກະລະພຶກ ແລະ ກໍແຫ່ບາລະມີກະຖິນ ກໍຖືວ່າມີຄວາມຄຶກຄື້ນມ່ວນຊື່ນອອກຕົນຍາດໂຍມ. ເພາະສະນັ້ນ ທ້າຍທີ່ສຸດນີ້ ອາດຕະມາຂໍອວຍໄຊໃຫ້ພອນອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍທີ່ມາເຮັດບຸນກິນທານໃນມື້ນີ້ ຈົ່ງມີສຸຂະພາບເຂັ້ມແຂງ ພະລານາໄມສົມບູນ ຂໍໃຫ້ຈະເລີນໃນໜ້າທີ່ ຈະເລີນໃນການງານ ຈະເລີນໃນໂພຄະຊັບ ຈະເລີນໃນອະລິຍະຊັບ ສິ່ງໃດທີ່ປະເສີດ ສິ່ງໃດທີ່ລ້ຳເລີດ ຈົ່ງບັງເກີດແກ່ຄອບຄົວ ແລະ ຍາດຕິພີ່ນ້ອງຂອງອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍທີ່ມາເຮັດບຸນກິນທານໃນມື້ນີ້ ທຸກຄົນທຸກທ່ານດ້ວຍເທີ້ນ. ສຳລັບບຸນກະຖິນແມ່ນມີລັກສະນະຢູ່ສອງຢ່າງຄື ຈຸນລະກະຖິນ ແລະ ມະຫາກະຖິນ. ໃນນີ້ ຈຸນລະກະຖິນເປັນກະຖິນນ້ອຍ, ໜຶ່ງ ມີໄລຍະກະກຽມສັ້ນ, ເປັນກະຖິນດ່ວນເຮັດໃຫ້ແລ້ວມື້ດຽວ ຫຼື ເພິ່ນມັກຮ້ອງວ່າກະຖິນແລ່ນ, ເລີ່ມຕົ້ນແຕ່ເຂັນຝ້າຍ, ຕຳ, ຍ້ອມສີ, ຕັດຫຍິບເປັນຜືນ ໃຫ້ສຳເລັດໃນມື້ນັ້ນ. ການເຮັດກະຖິນປະເພດນີ້ຕ້ອງມີຄວາມສາມັກຄີ, ມີຄວາມຊຳນານເປັນພິເສດ ຈຶ່ງສາມາດເຮັດໄດ້ໃນມື້ດຽວ. ປັດຈຸບັນບໍ່ເປັນທີ່ນິຍົມເຮັດແລ້ວ ເນື່ອງຈາກມີສິນຄ້າໃຊ້ໃນການເຮັດບຸນປະເພດຕ່າງໆເຕັມຕະຫຼາດ. ບໍ່ວ່າຈະເຮັດຫຍັງກໍຈັດໃຫ້ແລ້ວບໍ່ເຖິງ 20 ນາທີ. ແລະ ມະຫາກະຖິນ ສອງ ເປັນກະຖິນໃຫຍ່ ຄືຜູ້ເຮັດມີເວລາກະກຽມດົນ, ມີບໍລິຂານ, ບໍລິວານຫຼາຍ ຄືນິຍົມເຮັດກັນເຮັດຄືສູ່ມື້ນີ້. ຜ້າທີ່ຈະຖວາຍເປັນຜ້າກະຖິນນັ້ນ ຕ້ອງເປັນຜ້າທີ່ໄດ້ຂະໜາດທັງສ່ວນກວ້າງ ແລະ ສ່ວນຍາວ, ຖ້າບໍ່ໄດ້ຂະໜາດໃຊ້ບໍ່ໄດ້. ຫຼັກການກຳນົດວ່າ ຜ້າສັງຄາ ແລະ ຈີວອນໃຫ້ກວ້າງ 4 ສອກ ຍາວ 6 ສອກ, ຜ້າສະບົງກວ້າງ 2 ສອກ ຍາວ 6 ສອກ. ກະຖິນຕ້ອງມີເຄື່ອງບໍລິຂານທີ່ຄົບຖ້ວນແປດຢ່າງເຊັ່ນ ບາດ, ສັງຄາ, ຈີວອນ, ສະບົງ, ມີດແຖ ແລະ ມີດຕັດ, ປະຄົດແອວ, ກະບອກຕອງນ້ຳ ແລະ ເຂັມຢ່າງລະໜຶ່ງອັນ. ບໍລິສັດຝຸ່ນໂປຕາສ ອາຊີໂປຕາສສາກົນລາວຈຳກັດຜູ້ດຽວ ໄດ້ນຳເອົາເຄື່ອງຊ່ວຍເຫຼືອປະເພດອຸປະກອນການສຶກສາ ແລະ ກິລາ ມາມອບໃຫ້ກັບພະນັກງານຄູອາຈານ ແລະ ນັກຮຽນໂຮງຮຽນຫຼຽວຕົງ ເມືອງທ່າແຂກ ແຂວງຄຳມ່ວນ, ນຳໂດຍທ່ານ ຢາງ ຊົວ ຮອງຜູ້ອຳນວຍການບໍລິສັດຝຸ່ນໂປຕາສ ອາຊີໂປຕາສສາກົນຈຳກັດຜູ້ດຽວ ແລະ ຕາງໜ້າໂດຍທ່ານ ອົງອາດ ພູມສະຫວັນ ປະທານສະມາຄົມລາວຈີນ ພ້ອມດ້ວຍອຳນວຍການໂຮງຮຽນ, ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍພະນັກງານທີ່ກ່ຽວຂ້ອງ ແລະ ນັກຮຽນເຂົ້າຮ່ວມ. ທ່ານ ຢາງ ຊົວ ໄດ້ສະແດງຄວາມຂອບໃຈມາຍັງຄະນະສະພາບໍລິຫານ, ການນຳ ແລະ ຄູອາຈານ ແລະ ນ້ອງນັກຮຽນທີ່ຢູ່ເບື້ອງຫຼັງການປະກອບສ່ວນເຂົ້າໃນພາລະກິດພັດທະນາວຽກງານການສຶກສາຂອງຈີນ ທີ່ປຽບລົ້ນໄປດ້ວຍຄວາມໃຝ່ຝັນອັນແຮງກ້າ. ເຊິ່ງໃນເດືອນມິຖຸນາ 2025 ທີ່ຜ່ານມາ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ໃນເວລາທີ່ມາຢ້ຽມຢາມ ແລະ ຊີ້ນຳວຽກງານຢູ່ບໍລິສັດ, ໄດ້ລົງເລິກປຶກສາຫາລືກັບບໍລິສັດໃນຫົວຂໍ້ການພັດທະນາຊັບພະຍາກອນມະນຸດ ເພື່ອຕອບສະໜອງການພັດທະນາເສດຖະກິດສັງຄົມ ແລະ ໄດ້ສະເໜີວິໄສທັດທີ່ກວ້າງໄກຂອງເສັ້ນທາງການພັດທະນາ ຄືການຊ່ວຍເຫຼືອຊຸກຍູ້ການສຶກສາ ສົມທົບກັບການຕອບສະໜອງບຸກຄະລາກອນ, ທັງຊີ້ນຳໃຫ້ເພີ່ມທະວີຄວາມຍຶດໝັ້ນເອົາການຄົ້ນຄວ້າຄວາມເປັນຈິງ, ເຮັດແທ້ທຳຈິງ, ປະສານສົມທົບ, ຮັບຜິດຊອບ, ມີໄຊຊະນະຮ່ວມກັນ, ມີຄ່ານິຍົມຫຼັກຂອງວິສາຫະກິດ, ຕັ້ງໜ້າຈັດຕັ້ງປະຕິບັດຄວາມຮັບຜິດຊອບຕໍ່ສັງຄົມ, ເອົາການພັດທະນາເປັນຕົວເຊື່ອມຈອດກັບຄວາມສຸກຂອງປະຊາຊົນໃນທ້ອງຖິ່ນຢ່າງໜັກແໜ້ນ. ການຊ່ວຍເຫຼືອຊຸກຍູ້ການສຶກສາເປັນການປະຕິບັດຕົວຈິງ, ການລົງເລິກພັດທະນາຢ່າງກົມກຽວກັບທ້ອງຖິ່ນຂອງບໍລິສັດ. ການຊ່ວຍເຫຼືອຂອງບໍລິສັດໃນຄັ້ງນີ້ປະກອບມີໂຕະຕັ່ງນັກຮຽນ, ໂຕະຕັ່ງຫ້ອງອາຫານ, ແອປັບອາກາດ, ຄອມພິວເຕີ, ອຸປະກອນການກິລາ, ເຄື່ອງສຽງ, ກະດານຂາວ ແລະ ອື່ນໆ, ລວມມູນຄ່າທັງໝົດ 240 ລ້ານກີບ. ພິເສດການນຳຂອງແຂວງຍັງໄດ້ມອບໃບກຽດຕິຄຸນໃຫ້ແກ່ບໍລິສັດທີ່ໄດ້ໃຫ້ການຊ່ວຍເຫຼືອໃນຄັ້ງນີ້. ໃນໂອກາດດຽວກັນນີ້, ໃນນາມປະທານສະມາຄົມລາວຈີນ ກໍຄືໃນນາມຄະນະອຳນວຍການໂຮງຮຽນຫຼຽວຕົງ, ທ່ານ ອົງອາດ ພູມສະຫວັນ ຍັງໄດ້ຖືໂອກາດສະແດງຄວາມຂອບໃຈຢ່າງຈິງໃຈມາຍັງບໍລິສັດທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າໃນການພັດທະນາການສຶກສາຢູ່ໂຮງຮຽນຫຼຽວຕົງແຫ່ງນີ້ ແລະ ຫວັງວ່າໃນໂອກາດໜ້າຈະໄດ້ຮັບການຊ່ວຍເຫຼືອຕື່ມອີກ. ການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາປະຊາຊົນນະຄອນຫຼວງວຽງຈັນ ນຳໂດຍທ່ານນາງ ສົມພຽນ ວົງໄຊ ປະທານຄະນະກຳມະການຍຸຕິທຳ ແລະ ປກຊ ປກສ ຂອງສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລົງຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ ຢູ່ອົງການໄອຍະການປະຊາຊົນພາກກາງ ແລະ ເຂດຄວາມຮັບຜິດຊອບຂອງຕົນ ໃນວັນທີ 14 ຕຸລາ 2025 ໂດຍການເປັນກຽດເຂົ້າຮ່ວມຂອງທ່ານ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ເຊິ່ງມີຫົວໜ້າອົງການໄອຍະການປະຊາຊົນພາກກາງ ຕະຫຼອດຮອດພະນັກງານທີ່ກ່ຽວຂ້ອງໃຫ້ການຕ້ອນຮັບ. ທ່ານ ຈັນທີ ໂປລີວັນ ຫົວໜ້າອົງການໄອຍະການປະຊາຊົນພາກກາງ ໄດ້ຂຶ້ນຜ່ານບົດລາຍງານຫຍໍ້ ກ່ຽວກັບການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍວ່າ ຜ່ານການເຄື່ອນໄຫວຈັດຕັ້ງປະຕິບັດວຽກງານຕົວຈິງໃນໄລຍະ 9 ເດືອນຜ່ານມາ ແມ່ນມີຜົນສຳເລັດຫຼາຍດ້ານ, ເຊິ່ງຄະນະໜ່ວຍພັກຮາກຖານ, ຄະນະນຳອົງການໄອຍະການປະຊາຊົນພາກກາງ ໄດ້ຖືເອົາວຽກງານການເມືອງແນວຄິດເປັນຫຼັກ, ເຮັດໃຫ້ສະມາຊິກພັກພະນັກງານມີຄວາມຄິດອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ. ໃນ 9 ເດືອນຜ່ານມາ, ພວກເຮົາໄດ້ມີການປັບປຸງກົງຈັກການຈັດຕັ້ງ ແລະ ຊັບຊ້ອນໜ້າທີ່ຫຼາຍຄັ້ງ ເພື່ອຮັບປະກັນການປະຕິບັດໜ້າທີ່ການເມືອງໃນໄລຍະໃໝ່. ປັດຈຸບັນມີພະນັກງານ 39 ທ່ານ, ຍິງ 17 ທ່ານ. ການປະຕິບັດພາລະບົດບາດຕິດຕາມກວດກາການເຄົາລົບ ແລະ ການປະຕິບັດກົດໝາຍ ໂດຍຕິດພັນກັບການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ດ້ວຍຄຳຂວັນສາມມີສີ່ຮັບປະກັນຂອງອົງການໄອຍະການປະຊາຊົນສູງສຸດວາງອອກ ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ຫັນເຂົ້າສູ່ຄຸນນະພາບດີຂຶ້ນ, ປະຕິບັດລະບອບສ່ອງແສງລາຍງານຂໍ້ທິດຊີ້ນຳເປັນປົກກະຕິ, ມີກົນໄກປະສານງານລະຫວ່າງອົງການໄອຍະການປະຊາຊົນ, ສານປະຊາຊົນພາກກາງ, ອົງການກ່ຽວຂ້ອງກັບການດຳເນີນຄະດີຕາມຂະບວນການຍຸຕິທຳ ແລະ ອົງການໄອຍະການປະຊາຊົນຫ້າແຂວງພາກກາງ ແລະ ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ເຫັນວ່ານັບມື້ນັບດີຂຶ້ນ ແລະ ມີຄວາມເຂັ້ມແຂງກວ່າເກົ່າ. ສຳລັບການແກ້ໄຂວິຊາສະເພາະຕາມພາລະບົດບາດໃນຄວາມຮັບຜິດຊອບຂອງຕົນໃນ 9 ເດືອນ ໃນນີ້ການຕິດຕາມກວດກາການດຳເນີນຄະດີອາຍາ ໄດ້ຮັບສຳນວນຂັ້ນອຸທອນ 150 ເລື່ອງ, ສາມາດແກ້ໄຂ ແລະ ສົ່ງອອກແລ້ວ 138 ເລື່ອງ, ໄດ້ຮັບສຳນວນຄະດີຂັ້ນລົບລ້າງ 14 ເລື່ອງ, ແກ້ໄຂໄດ້ທັງໝົດ, ໄດ້ຮັບຄຳຮ້ອງ 129 ເລື່ອງ, ແກ້ໄຂໄດ້ 126 ເລື່ອງ. ສ່ວນການຕິດຕາມການດຳເນີນຄະດີແພ່ງໃນນີ້ ໄດ້ຮັບສຳນວນຄະດີຂັ້ນອຸທອນ 159 ເລື່ອງ, ແກ້ໄຂໄດ້ທັງໝົດ, ໄດ້ຮັບສຳນວນຄະດີຂັ້ນລົບລ້າງເຈັດເລື່ອງ, ແກ້ໄຂໄດ້ທັງໝົດ. ຫຼັງຈາກຮັບຟັງການລາຍງານແລ້ວ, ກໍໄດ້ມີການຄົ້ນຄວ້າປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນຕໍ່ບັນຫາຕ່າງໆຮ່ວມກັນ. ທັງນີ້ກໍເພື່ອເປັນການເກັບກຳຂໍ້ມູນໃນການຈັດຕັ້ງປະຕິບັດວຽກງານ, ຈຸດອ່ອນ, ຂໍ້ຄົງຄ້າງ, ຂໍ້ຫຍຸ້ງຍາກ ແລະ ຫາວິທີການແກ້ໄຂເພື່ອຮ່າງຫາກະກຽມໃຫ້ແກ່ການດຳເນີນກອງປະຊຸມຂອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ກອງປະຊຸມສະໄໝສາມັນຂອງສະພາແຫ່ງຊາດ ທີ່ຈະມີຂຶ້ນໃນຕໍ່ໜ້ານີ້ ໃຫ້ເຕັມໄປດ້ວຍເນື້ອໃນທີ່ອຸດົມສົມບູນ ແລະ ບັນລຸໄດ້ໝາກຜົນຕົວຈິງ. ໃນວັນທີ 13 ຕຸລາ 2025, ທ່ານ ອັດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ທັງເປັນປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມຄະນະ ໄດ້ລົງຕິດຕາມ, ຊຸກຍູ້, ກວດກາຄວາມພ້ອມຮອບດ້ານຂອງແຕ່ລະອະນຸກຳມະການຝ່າຍຕ່າງໆ ທີ່ສະໜາມກິລາແຫ່ງຊາດຫຼັກ 16. ໃນການລົງຄັ້ງນີ້, ທ່ານ ອັດສະພັງທອງ ໄດ້ຊຸກຍູ້ໃຫ້ແຕ່ລະອະນຸກຳມະການຝ່າຍຕ່າງໆ ເຊັ່ນ ອະນຸກຳມະການເປີດປິດ, ນຳໃຊ້ສະໜາມກາງເປັນການຊ້ອມເປີດປິດງານ, ການປະດັບປະດາ, ການຈັດສັນຄວາມເປັນລະບຽບຮຽບຮ້ອຍໃນຮອບສະໜາມໃຫ້ມີຄວາມສວຍງາມ ແລະ ສອດຄ່ອງກັບເອກະລັກຂອງຮີດຄອງປະເພນີອັນດີງາມຂອງຊາດລາວເຮົາ. ອະນຸກຳມະການສະຖານທີ່ ປະສານສົມທົບກັບພາກສ່ວນກ່ຽວຂ້ອງ ໃນການປັບປຸງສະໜາມການແຂ່ງຂັນ, ລະບົບນ້ຳ, ໄຟຟ້າ, ປັບປຸງລະບົບໄຟແສງສີ, ທວນໄຟ, ຈັດສັນບ່ອນນັ່ງແຂກ VIP, ປັບປຸງສະໜາມແລ່ນລານ, ສະໜາມເປີດປິດ, ຕ້ອງໃຫ້ມີເຄື່ອງຈັກປັ່ນໄຟຟ້າສຳຮອງໄວ້ໃນຍາມສຸກເສີນ ແລະ ວຽກງານປິ່ນອ້ອມອື່ນໆ. ອະນຸກຳມະການຕັ້ງຄ້າຍເຍົາວະຊົນທົ່ວປະເທດ ໃຫ້ປະສານສົມທົບກັບອະນຸກຳມະການສະຖານທີ່ ເພື່ອກຳນົດຈຸດທີ່ຕັ້ງວາງສະແດງໃຫ້ມີຄວາມເໝາະສົມ ແລະ ປອດໄພ. ອະນຸກຳມະການພິທີການ ຕ້ອງອອກແຜນຜັງ, ປະສານສົມທົບພາກສ່ວນທີ່ກ່ຽວຂ້ອງ ໃນການກະກຽມຫ້ອງຮັບຮອງແຂກ VIP ເພື່ອໃຫ້ສອດຄ່ອງ ແລະ ກົມກືນກັບອະນຸກຳມະການປະດັບປະດາ. ພ້ອມນີ້ກໍໃຫ້ແຕ່ລະອະນຸກຳມະການຝ່າຍຕ່າງໆ ຕ້ອງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ສຸມທຸກກຳລັງໃຫ້ກຽມພ້ອມສະໜາມກາງໃຫ້ສຳເລັດ ແລະ ທັນເວລາ, ລວມທັງຄວາມເປັນລະບຽບຮຽບຮ້ອຍ ເພື່ອກຽມພ້ອມເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນວັນທີ 15 ພະຈິກ 2025 ທີ່ຈະມາເຖິງນີ້. ເພື່ອເປັນການປະກອບສ່ວນສະໜັບສະໜູນໃນການຈັດຕັ້ງປະຕິບັດກອງປະຊຸມໃຫຍ່ອົງຄະນະພັກອົງການກາແດງແຫ່ງຊາດລາວ ທີ່ຈະຈັດຂຶ້ນໃນໄວໆນີ້ ໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ດັ່ງນັ້ນ, ມາໃນວັນທີ 14 ຕຸລາ 2025 ທີ່ອົງການກາແດງແຫ່ງຊາດລາວ ໄດ້ມີພິທີມອບຮັບເງິນສະໜັບສະໜູນກອງປະຊຸມດັ່ງກ່າວ ຈາກຫ້າພາກສ່ວນຄື ບໍລິສັດພອນສະຫວັນພັດທະນາຈຳກັດຜູ້ດຽວມອບ 100 ລ້ານກີບ, ທະນາຄານຮ່ວມພັດທະນາ JDB ມອບ 100 ລ້ານກີບ, ທະນາຄານສົ່ງເສີມກະສິກຳຈຳກັດມອບ 100 ລ້ານກີບ, ບໍລິສັດບຸນນຳພາກຣຸບມອບ 50 ລ້ານກີບ, ກຸ່ມບໍລິສັດທະວີໂຊກພັດທະນາຈຳກັດຜູ້ດຽວ 10 ລ້ານກີບ. ຕາງໜ້າແຕ່ລະພາກສ່ວນຂຶ້ນມອບ ແລະ ຮັບໂດຍ ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ພ້ອມດຽວກັນນີ້, ທ່ານ ຄຳລາວັນ ຈັນທະລາວັນ ກໍໄດ້ມອບໃບກຽດຕິຄຸນໃຫ້ກັບແຕ່ລະພາກສ່ວນ, ພ້ອມທັງກ່າວຂອບໃຈມາຍັງບໍລິສັດ ແລະ ພາກສ່ວນຕ່າງໆ ທີ່ໄດ້ໃຫ້ການອຸປະຖຳສະໜັບສະໜູນປະກອບສ່ວນທາງດ້ານທຶນຮອນ ເພື່ອຊຸກຍູ້ກອງປະຊຸມໃຫຍ່ອົງຄະນະພັກອົງການກາແດງແຫ່ງຊາດລາວໃນຄັ້ງນີ້ ໄດ້ດຳເນີນໄປ ແລະ ປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້. ຍາທ່ານ ສີທົນ ຕິດສະວັງໂສ ເຈົ້າອະທິການວັດນາໂພຄອຍ ບ້ານນາຄວາຍ ໄດ້ໃຫ້ຮູ້ວ່າ ບຸນກະຖິນແມ່ນໜຶ່ງໃນພິທີບຸນທີ່ສຳຄັນຫຼາຍຂອງພຸດທະສາສະນິກະຊົນ, ເພາະເປັນການຖວາຍຜ້າກະຖິນໃຫ້ແກ່ພະສົງທີ່ຈຳພັນສາ, ເຊິ່ງເປັນການສະແດງອອກເຖິງການສົ່ງເສີມພຸດທະສາສະໜາ ແລະ ເພີ່ມພູນບຸນບາລະມີໃຫ້ແກ່ຜູ້ຖວາຍ. ນອກນັ້ນຍັງເປັນການໃຫ້ໂອກາດປະຊາຊົນໄດ້ມາພົບປະສົນທະນາ ເພື່ອເພີ່ມຄວາມສາມັກຄີ ແລະ ຮ່ວມສ້າງສັນສິ່ງດີໆຕື່ມອີກ. ສຳລັບງານຈະເລີ່ມຈັດຂຶ້ນໃນວັນທີ 17 ຕຸລາ 2025 ກົງກັບມື້ແຮມ 10 ຄ່ຳ ເດືອນ 11 ລາວ ພ.ສ. 2568 ເປັນມື້ຕັ້ງກອງບຸນເວລາ 16 ໂມງ 00 ນາທີ. ພິທີສູດປະລິດຕະມຸງຄຸນໃນວັນທີ 18 ຕຸລາ ກົງກັບມື້ແຮມ 11 ຄ່ຳ ເດືອນ 11 ລາວ ພ.ສ. 2568 ເປັນມື້ທອດຖວາຍຜ້າກະຖິນ ແລະ ຕັກບາດຖວາຍທານແດ່ພະສົງຢ່າງເປັນທາງການ. ອັນນີ້ກໍເປັນຂ່າວບຸນ ງານກະຖິນ ວັດນາໂພຄອຍ ເມືອງໄຊເສດຖາ ບ້ານນາຄວາຍໃຕ້ ຈະໄດ້ຈັດຂຶ້ນໃນວັນທີ 17 ທີ 17 ຈະເປັນມື້ຫາງຫາກະກຽມ ສູດປະລິດຕະມຸງຄຸນ, ວັນທີ 18 ຈະເປັນມື້ຕັກບາດ ຖວາຍກະຖິນສາມັກຄີ, ກໍຖືວ່າເປັນການສຳເລັດເສັດສິ້ນໃນວັນທີ 18 ເນາະ. ຊັ້ນເຈົ້າພາບເຈົ້າສັດທາກໍເປັນແມ່ອອກເລີດເນາະ ສີຫາລາດ ເປັນສັດທາຫຼັກ ພ້ອມດ້ວຍຍາດຕິພີ່ນ້ອງເພິ່ນ ແລ້ວກະຊາວບ້ານບ້ານນາຄວາຍ ເບິດບ້ານ ເປັນເຈົ້າພາບເຈົ້າສັດທານຳກັນ. ໃນງານບຸນຂອງພວກເຮົານີ້ກະຖືວ່າເຊີນຊວນເບິດ ບໍ່ວ່າແຕ່ຢູ່ໃນປະເທດ ຕ່າງປະເທດ ຜູ້ມີຈິດໃຈໃສສັດທາ ກໍຊ່ວຍກັນຜູ້ລະເລັກຜູ້ລະໜ້ອຍ ເປັນເຈົ້າພາບເຈົ້າສັດທາ ໃນມື້ວັນທີ 17 ນັ້ນເປັນມື້ຫາງຫາກະກຽມເຕົ້າໂຮມ ແລ້ວກໍຕອນແລງກໍມີສູດປະລິດຕະມຸງຄຸນ ຕັ້ງກອງອັດຖະ ກອງກະຖິນ ກໍຊິມີ ປະມານສາມກອງ ກອງອັດຖະ ກອງກະຖິນກອງໜຶ່ງເນາະ. ຜູ້ມີສັດທາຢາກມາສ້າງມາສາກະຂໍເຊີນຊວນເບິດ ບໍ່ວ່າຢູ່ໃນປະເທດ ຫຼືວ່າຕ່າງປະເທດກໍດີ. ກະມື້ວັນທີ 18 ເປັນມື້ຕັກບາດ ແຫ່ ເປັນມື້ແຫ່ງານກະຖິນສາມັກຄີ ຕັກບາດຢາດນ້ຳ ມັນກໍຖືວ່າເປັນການເບິດໃນງານບຸນກະຖິນ ກໍຖືວ່າເປັນມື້ວັນທີ 18 ເນາະ. ຊັ້ນກໍຂໍອະນຸໂມທະນານຳເຈົ້າພາບເຈົ້າສັດທາທີ່ໄດ້ເສຍສະຫຼະເວລາມາຮ່ວມບຸນງານກະຖິນໃນຄັ້ງນີ້. ກໍຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາສະຈາກໂລກໄພ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາທຸກປະການ ທຸກອາດທຸກຕົນທຸກຄົນດ້ວຍເທີ້ນ. ສາທຸ. ສ່ວນເຈົ້າພາບເຈົ້າສັດທາຫຼັກຂອງການຈັດງານໃນຄັ້ງນີ້ ແມ່ນທ່ານນາງເລີດ ສີຫານາດ ແລະ ການຮ່ວມແຮງຮ່ວມໃຈຂອງປະຊາຊົນພາຍໃນບ້ານ ແລະ ຜູ້ມີຈິດໃຈສັດທາທົ່ວໄປ ໃນການຊ່ວຍສະໜອງທຶນທາງວັດ ເພື່ອປັບປຸງສະຖານທີ່ປະກອບພິທີທາງສາສະໜາ ແລະ ຮັກສາປະເພນີທຳອັນດີງາມໃຫ້ຄົງຢູ່ຕໍ່ໄປ. ຜູ້ປະສົງຈະຮ່ວມບຸນ ຫຼື ຈອງເຈົ້າພາບກະຖິນ ສາມາດຕິດຕໍ່ໄດ້ທີ່ເບີ 020 9666 5545.